ບາຍດີ. ສະບາຍດີ. ມາຫຍັງເນາະ? ເປັນໃດເນາະ ຫຼັງຈາກສິກມານີ້ຍາ ສິກມາແລ້ວກໍມານີ້ ມາຕາມເໝືອນຄືເກົ່າ ມາສານຕໍ່ທີ່ເຮັດຟາມ. ໂອ້ ນີ້ກໍກຳລັງຈູດຕໍໄມ້. ບໍ່ໃຫ້ມີຕໍ ໃຫ້ມັນແປນ ແລ້ວກໍນີ້ກຳລັງສ້າງບໍ່ທັນສຳເລັດເທື່ອ. ໂອ້ ຮູ້ສຶກວ່າມາບັດນີ້ມີຕ່າງເນາະ. ມີໂຄງສ້າງອາຄານເພີ່ມຂຶ້ນມາ. ຍັງຢູ່ນາ ຄອກງົວຍັງປະມານ 10% ແລ້ວລະ 90%. ວ່າບໍ່ທັນແລ້ວ ມີແຕ່ວ່າຖ້າແຕ່ວ່າປູພື້ນເທົ່ານັ້ນ ແລ້ວກໍສຳເລັດທຸກຢ່າງກໍຮຽບຮ້ອຍ ທຸກຢ່າງໝົດແລ້ວ. ແຕ່ວ່າເຫັນຕົວນີ້ແມ່ນ ກໍຈະເປັນອ່າງເຟືອງ. ເກັບເຟືອງໄວ້. ພື້ນທີ່ສີຂຽວຢູ່ນາເຊໂນບັດນີ້ ພື້ນທີ່ສີຂຽວ ຫຍ້າຫວານ ເອົາປູກໄວ້ຍາມນີ້ແຫຼະ. ຕໍ່ໄປເຟືອງເບິດ ອາດຈະໃຊ້ຕົວນີ້ເປັນອາຫານເສີມຕໍ່ໄປ. ນີ້ກໍບໍ່ທັນເບິດ ຍັງອີກເຄິ່ງໜຶ່ງ ບໍ່ທັນແລ້ວ ສ່ວນມັນຍັງຫາ ຖ້າໃຫ້ມັນໃຫຍ່ໜ້ອຍໜຶ່ງ ແລ້ວຊິເອົາຕົວນັ້ນມາປູກຕໍ່ກັບຕົວນີ້. ບໍ່ຢາກໄປຊື້ໃຜ ເອົາໂຕທີ່ເຮົາມີແລ້ວ ຕັດເອົາຂໍ້ມັນມາປູກຕົວນີ້ ໃຫ້ມັນເພີ່ມຂຶ້ນອີກ ໃຫ້ມັນເຕັມໄປເລີຍບາດນີ້. ລັກສະນະນັ້ນ ເຮົາຊື້ກໍບໍ່ແພງດອກ ແຕ່ວ່າເຮົາມີແລ້ວ ເຮົາກໍບໍ່ຢາກຊື້ ໝູນໃຊ້ ລົດຕົ້ນທຶນ ວ່າຊັ້ນຊະ. ອັນນີ້ກໍດີໆ ຄອບຄົວລ້ຽງ. ຖືວ່າຫຍ້ານີ້ເຮົາໃຊ້ເຮັດຫຍັງແດ່ ບ່າວເຊໂນ? ຫຍ້ານີ້ຕັດມາໃຫ້ມັນກິນໂລດ ໃຫ້ເປັດ ໃຫ້ໄກ່ ໃຫ້ງົວ ໃຫ້ຫຍັງໄດ້ເບິດທຸກຢ່າງ. ຂ້າງໃນນີ້ກໍຮຽບຮ້ອຍແລ້ວ. ກໍເຮັດເປັນຂີ້ແກບ ໃຫ້ກັນຖັງນ້ຳ ແລ້ວກໍໄວ້ໃຫ້ງົວ ຖັງນ້ຳ ເຮົາໃສ່ແບບລູກລອຍ ແບບເວລາມາມັນເຕັມແລ້ວ ມັນຈະຢຸດໂດຍອັນນັ້ນເລີຍ ແບບເຮົາຍົກຕົວຢ່າງຈັ່ງຊີ້. ໃສ່ນ້ຳ ໂອ້ຍ ສົງໄສອັດນ້ຳພຸ້ນນະ. ນ້ຳລູກລອຍ ສາມາດ ນ້ຳມັນເຕັມແລ້ວ ມັນຈະຢຸດແບບ ອັດຕະໂນມັດ. ເອີ ອັດຕະໂນມັດ ແບບເຮົາບໍ່ຈຳເປັນຊິມາເຕີມນ້ຳທຸກວັນ ທຸກວັນ ເຮົາມີຮຽບຮ້ອຍ ມັນມາກິນຕະຫຼອດ ມັນເບິດ ເຮົາມັນຈະມາເປີດຕະຫຼອດ ມັນຢຸດ ມັນຈະເຊົາເອງມັນ. ນີ້ເນາະ ຄືວ່າເຂດຂຽວຂອງເພິ່ນ ປູກຫຍ້າອິດສະຣາເອວເນາະ ດຽວໄວ້ໃຫ້ສັດ ຄືວ່າຫຼຸດຕົ້ນທຶນ. ກັບມາບັດນີ້ຕ່າງແລ້ວເນາະ ບາດນີ້ພື້ນທີ່ ຕໍ່ນ້ຳ ຄືວ່າແປນໄປຫຼາຍ ນ້ຳນີ້. ລະບົບໂລປ້ຳນີ້ເພິ່ນມາຈາກພຸ້ນແຫຼະ ປ້ຳເພິ່ນຊ້ຳແທ່ງຂຶ້ນພຸ້ນ ພຸ້ນແບບນ້ຳດູດຂຶ້ນມາຈາກນ້ຳບາດານ ຂຶ້ນມາໃສ່ອ່າງໄວ້ ແລ້ວກໍມາ ຕໍ່ມາໃສ່ຫຍ້າ ແລ້ວກໍມາຕໍ່ມາໃສ່ຄອກງົວໄວ້ໃຫ້ສຳລັບງົວກິນ ເປັນນ້ຳແບບຕໍ່ໄດເຣັກມາເລີຍ ນັ້ນແຫຼະ ເປັນສອງຖັງສອງອ່າງຢູ່ນີ້. ໂອ້ ເອີ ອັນນີ້ ຖັງນີ້ເອົາມາເຮັດຫຍັງນີ້ບ່າວ? ຖັງນີ້ເອົາໄວ້ເອົາມາສຳລັບເຮັດອັນນັ້ນ ອ່າງ ຄືວ່າໝ່ອງໃຫ້ຫຍ້າໃຫ້ເຟືອງມັນແຫຼະ ເຮົາຈະເຮັດຖັງຂຶ້ນຈັ່ງຊີ້ ໃຫ້ມັນແບບນີ້ ເປັນລັກສະນະນີ້ ວ່າເຮົາໃສ່ເຟືອງໃສ່ອາຫານຫຍັງແລ້ວແຕ່ ໃສ່ລົງໄປນີ້ ແລ້ວກໍໃຫ້ມັນກິນ. ວ່າເວລາຍາມເຮົາຂັງມັນໄວ້ ບໍ່ໄດ້ປ່ອຍ ວ່າເຮົາໄປເຮັດລະບົບປ່ອຍເຄິ່ງ ບໍ່ປ່ອຍແດ່ ບໍ່ປ່ອຍແດ່ ສອງລະບົບ. ຖືວ່າມານີ້ເຮົາຍ່າງເລາະໃຫ້ມັນເລີຍແບບນີ້ເນາະນີ້. ເອີ ມາກໍເປັນແບບທີ່ອ່າງ ທີນີ້ຈະໃສ່ສຸດເລີຍ. ນັ້ນແຫຼະ ແຕ່ຈິງ ເຮັດຫຍັງເນາະນີ້ວ່າຊັ້ນເນາະ? ອັນນີ້ຈະເປັນຫ້າງເຟືອງ ເກັບເຟືອງໄວ້ຍາມນາ ເພາະວ່າເຮົາບໍ່ມີຫ້າງເຟືອງເອົາໄວ້ໃຫ້ງົວກິນຍາມແລ້ງ. ກຳລັງເຮັດ ນີ້ກໍຫາໃສ່ນີ້ກໍວ່າຊິນີ້ລະ ກຳລັງເຮັດ ຍົກຂຶ້ນໜ້ອຍໜຶ່ງ ບໍ່ຢາກໃຫ້ເອົາພື້ນດິນ ບໍ່ຢາກເທ ອາໄສວ່າໄມ້ ແຕ່ເຮົາມີມາເກັບໃສ່ກາດໃຫ້ເປັນຂຶ້ນໜ້ອຍໜຶ່ງ ບໍ່ຢາກໄວ້ໃນພື້ນດິນ. ກຳລັງເຮັດປະມານ ຖ້າວ່າບໍ່ ເຮັດ ຜູ້ນຳພາເຮັດ ຜູ້ຫຼານຊາຍບໍ່ຢູ່ ກໍເລີຍມັນຍັງບໍ່ແລ້ວເທື່ອ. ຄາດວ່າກໍຊິໃນໄວໆແຫຼະຊິແລ້ວ ບໍ່ເກີນທິດໜ້າ ຖ້າວ່າມາ. ເພາະວ່າໜ້າໄມ້ກໍມີແດ່ ຈັບນັ້ນຈັບນີ້ໃສ່ ເປັນຫາງເຟືອງ. ຕໍ່ໄປນີ້ຈະເປັນຄ້າຍໆໂມເດີນ ແຕ່ວ່າ ຫາງເຟືອງໂມເດີນເນາະ ໂມເດີນ ໂມເດີນອອກໄປມຸງ ນີ້ຍັງບໍ່ທັນມຸງແລ້ວເທື່ອ ແຕ່ເຄື່ອງຂອງມີທຸກຢ່າງແລ້ວ ຖ້າຕັ້ງແຕ່ວ່າເຮັດຂຶ້ນມາແບບໂມເດີນ ສະໄຕລາວ. ແມ່ນເຄື່ອງເພິ່ນເນາະ. ນີ້ກໍແມ່ນທາງເຂົ້າສວນຫຍ້າ ເຂົ້າມາ ໄປເບິ່ງລະບົບນ້ຳ ລະບົບນ້ຳ ນີ້ ຢ່າເຂົ້າ ພາເຂົ້າມາ ອອກໄປກ່ອນ ບໍ່ແມ່ນນ້ຳກິນ ໄປ ໃຜບໍ່ໄດ້ຖ້າ ເຂົ້າມາຢ່າງດຽວ ເຂົ້າມາ ທີ່ບໍ່ຖ້າ ຈະໃຊ້ແບບລະບົບນ້ຳເນາະ ເບິ່ງກ່ອນເດີ ອັດປະຕູກ່ອນ ເອົາມານີ້ໄປຕໍ່ທໍ່ເປັນສະປຣິງເກີ ຕໍ່ສະປຣິງເກີມາ ເຮົາຈະເປີດທີລະອັນ ເພາະວ່າມັນນ້ຳເຮົາບໍ່ຫຼາຍ ນ້ຳບໍ່ແຮງ ກໍເປີດທີລະອັນໜຶ່ງ ເປີດເສັ້ນນີ້ໄປຫາສຸດພຸ້ນ. ຕໍ່ມາກໍມາເສັ້ນນີ້ ກໍໃຊ້ແບບປິດເປີດທໍ່ແຕ່ລະອັນ ໂຕນີ້ກໍເປີດຢູ່ນີ້ໄປພຸ້ນຄືກັນ ແຕ່ລະເສັ້ນ ແຕ່ລະເສັ້ນອອກໄປພຸ້ນ ຈະປິດເປີດ ເຮົາເປີດພ້ອມກັນແລ້ວນ້ຳມັນບໍ່ຫຼາຍ ກໍເລີຍໃຊ້ແບບເປີດທີລະອັນ ຫຼືສອງອັນກໍໄດ້ ຖ້າ ຖືວ່າມີວາວເທື່ອລະເສັ້ນເນາະ ວາວເປີດ ມີແຕ່ລະອັນ ແຕ່ລະອັນນີ້ກໍ ເພິ່ນໃຊ້ລະບົບນ້ຳ ຈະເປັນສະປຣິງເກີເນາະ. ນີ້ກໍເປີດ ເດີນນ້ຳມາຈາກຖັງແທ່ງໃຫຍ່ ມາເປີດຕົວນີ້ ເຫັນບໍ່? ຕົວນີ້ບໍ່ແຮງ ເຫັນບໍ່? ເຫັນບໍ່ເທົ່າ ເຫັນມັນຢູ່ລຸ່ມອັນນັ້ນ. ເຫັບຫຼາຍ ບັດນີ້ຊິສັກຢາໃຫ້ມັນຈັກມື້ຢູ່. ຊື່ຫຍັງຕົວນີ້? ອັນນີ້ບັກເຂົ້າເປືອກ. ອໍ ພັນບາມັນ ແຮບບາມັນນີ້ ຕົວນີ້ບາມັນ ບາມັນ ບາມັນອັນນັ້ນ ໜ່ວຍ 100 ນະນີ້ ຈະມາເຮັດພໍ່ພັນ ບາມັນນີ້ ກຳລັງ 10 ເດືອນເດນີ້ 9 ເດືອນ 10 ເດືອນ 9 ເດືອນ. ອັນນີ້ສະມາຊິກໃໝ່ ຊື້ມາໃໝ່ນີ້ ນີ້ນະ ໂອ້ ງົວນີ້ບໍ່ດື້ ແບບສະບາຍ ບໍ່ຊ້າ ຄືດື້ ຄືເຈົ້າຂອງມັນ ຮູ້ຄວາມຄືເຈົ້າຂອງຢູ່ບໍ່? ມັນຊ້າ ນຶກວ່າດື້ຄືເຈົ້າຂອງ. ບໍ່ ມັນຊ້າ ບໍ່ ມັນດື້ ມັນຊ້າ. ເຈົ້າໄຂ່ແດງ ເຈົ້າໄຂ່ໃຫຍ່ແລ້ວ ກັບແມ່ເພິ່ນເນາະ. ສ່ວນນີ້ເປັນລະບົບນ້ຳຂອງໄຮ່ນາເນາະ ເປັນແບບໂຊລາເຊວ. ໃສ່ຂຶ້ນ ໃສ່ອ່າງນີ້ເນາະ ເພື່ອຕໍ່ໄປຍັງສວນຫຍ້າ ແລະ ບ່ອນອື່ນໆເນາະ. ແບ້ເອັມຊີເລີຍນີ້ ແບ້ໃຜເກາະນີ້ບໍ່? ແບ້ແລມ ແບ້ ແບ້ນາງແລມຊີບໍ່ນີ້? ແລມຊີກັບບຸນຍູ ລູກແມ່ເຮົາ. ຕົວນີ້ຂອງນັ້ນກຳລັງມານີ້ ນີ້ສົ່ງ ແຖວນີ້ນີ້ ຕົ້ນພຸ້ມໃຫຍ່ໆນີ້ ຕົ້ນມະຂາມແປ້ແລ້ວນີ້ ມີຕົ້ນມະຂາມແປ້ ມີຕົ້ນມ່ວງ ຕົ້ນໝາກມ່ວງກະຕໍ ແລ້ວກໍປ່າໄຜ່ ປ່າໄມ້ສັງໄພ ປ່າໄມ້ໄຜ່ບ້ານ. ນີ້ ໝາກມ່ວງກໍກຳລັງດອກ ກໍບໍ່ຊິດົກຫຼືບໍ່ ບໍ່ຮູ້ ແຖວນີ້. ນີ້ ຕົ້ນລຳໄຍກໍກຳລັງດອກ. ໂອ້ ຫຼາຍເດ້ ຄັນມັນເປັນນີ້ ຕົ້ນລຳໄຍນີ້ ຕົ້ນລຳໄຍ. ອັນນີ້ທີ່ເຫັນນີ້ແມ່ນຖຽງນາເດີ ຕົວນີ້ເດີ ບໍ່ແມ່ນ ອັນນີ້ຖຽງນາ ບໍ່ແມ່ນເຮືອນ ຖຽງນາ ທາວເຮົາເພິ່ນເນາະ. Oh my God! ຖຽງນາ ທາງເທິງແມ່ນອາຈານດາວທຽມຂອງທີວີ ຕໍ່ໄປແມ່ນ ເລົ້າໄກ່ ເລົ້າໄກ່ ຫຼືວ່າຄອກໄກ່ ອີກສ່ວນໜຶ່ງຢູ່ທາງພຸ້ນ ບ່າວພາຍອ້ອມມາແຖວນີ້ນະ. ໂຕເຫັນເບື້ອງນັ້ນພຸ້ນກໍແມ່ນຄອກໄກ່ ສ່ວນພຸ້ນກໍແມ່ນຄອກໄກ່ ເຮົາຍັງບໍ່ແລ້ວຄືກັນນະ ຄອກໄກ່ພັນໄຂ່ ໄກ່ພັນເນື້ອ ຄືຈະມີລຸ້ນໃໝ່ ໄກ່ພັນໄຂ່ນີ້ ອອກມາແລ້ວນີ້ ຕ້ອນຮັບ ໄປ ເຂົ້າໄປ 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 ໄປ ເຂົ້າໄປ. ໄກ່ພັນໄຂ່ ໄກ່ພັນໄຂ່ນີ້ໄດ້ປະມານ 15 ໂຕ ບໍ່ແມ່ນ 19 ດຽວນີ້ 15 ໂຕເຂົ້າມາເພີ່ມເປັນສີ່ ໄດ້ຢູ່ມື້ໜຶ່ງ 13 ໜ່ວຍ ແຕ່ລະມື້ ດຽວນີ້ ປັດຈຸບັນນີ້ 13 ໜ່ວຍ. ຮູ້ແທ້ວ່າທົນຕີນທົນມືແທ້ໃດນີ້ ໄກ່ພັນໄຂ່ນ້ອຍໆນີ້ ລຸ້ນໃໝ່ຂອງເພິ່ນເນາະ ລຸ້ນໃໝ່ນີ້ ມີສີຂາວນຳນີ້ ໄກ່ຕອກເນາະ ໄກ່ຕອກ. ໂຕນີ້ແມ່ນຫຍັງເນາະ ເພິ່ນເຮັດຫຍັງເນາະ? ອັນນີ້ກຳລັງວ່າເຮັດຂະຫຍາຍຄອກໄກ່ພັນນະ ຊິຍ້າຍມາຢູ່ນີ້ບາດນີ້ ແຕ່ວ່າກຳລັງບໍ່ແລ້ວເທື່ອ. ນັ້ນແຫຼະ ຂະຫຍາຍພວກນີ້ແຫຼະ. ບວມນີ້ຈະມັນຊິໄປໃຊ້ບັກເຖົ້າຊື້ຢາມາຢອດມັນຢູ່ ມັນຂັງບໍ່ຢູ່ ຂັງອອກມາ ມັນມາມ້າງເບິດ. ບຣີດ ອັນນີ້ ນີ້ໄຮບຣີດ ນີ້ສີນີ້ ອັນນີ້ປະສົມແລ້ວ ມັນເປັນໄຮບຣິດ ລົດແດງ ບໍ່ຮູ້ຕົວນີ້ນະ. ໂອ້ໂຫ ນາງເອກ ນາງເອກ ຮະ? ນາງເອກໃສ? ນາງເອກເຖົ້າ ນາງເອກໃສ? ເອົ້າ ນາງເອກເສື້ອເຖົ້າບໍ່ ໄດ້ກະໂທດນະ. ເອີ ໂທດເດີ ສາວບ້ານໜອງອາຫົງນ້ອຍເນາະ ມີແຕ່ຜູ້ງາມໆເດີ. ເອີ ບໍ່ໄດ້ແມ່ນຜູ້ຂີ້ຮ້າຍເດີ. ເຫັນແລ້ວບໍ່ຄລິບກ່ຽວເຂົ້າ ຮະ? ຂີ້ຮ້າຍກໍເປັນຂີ້ຮ້າຍຕັ້ງແຕ່ອີນີ້ ບໍ່ຈັກແລ້ວເບິດຫັ້ນ. ເອີ ໜອງຫົງງາມເບິດ ຂີ້ຮ້າຍແຕ່ອີນີ້. ເຖົ້າ ຄືວ່າບັນເທີງກັນນັ້ນນີ້ ກະຂີ້ຮ້າຍແຕ່ອີເຢັນຜູ້ດຽວແຫຼະ ຄັນ ຫັ້ນ ແຕ່ແມ່ນຍັງເວົ້າ ຄັນບໍ່ຂີ້ຮ້າຍກໍເອົາມາຂາຍອອກແລ້ວປານນີ້ເນາະ. ເອີ ນ້ອງອົງ ແມ່ນເດ້ ແມ່ນເລີຍ ແມ່ ເອີ ວັດຖຸບູຮານ ໂອ້ ມັນສັກສິດ ເຈົ້າເຂົ້າໃຈບໍ່? ກ້າເວົ້າເນາະ. ເອີ ກູຊິຈູດຫົວ ເຂົ້າມາໃໝ່ ຈູດນີ້ກ່ອນ ຕົວນີ້ໃຫ້ເກົ່າແກ່ຄັກ. ເອີ ຈ່ອຍມັນເວົ້າກ່ຽວວ່າທາງນີ້ເນາະ ຈ່ອຍ. ວັດຖຸບູຮານອະນຸລັກ ຊິຂຶ້ນມໍລະໂລກໄດ້ນະບ່າວເອີຍ. ເຫັນບໍ່ຫາແບ້ຫະ? ບໍ່ເຫັນ. ເສຍແຕ່ມື້ໃດແບ້ຫະ? ສາມມື້ລະ. ສາມມື້ລະ? ແມ່ນ. ໂອ້ຍເນາະ ແບ້ໃຫຍ່ບໍ່? ແບ້ໃຫຍ່ແລ້ວ ເບິດແມ່ມັນ. ໂອ້ຍ ເຂົາເອົາໄປແລ້ວຊະເນາະ. ຄັນຮູ້ນີ້ຄົວກິນກໍແລ້ວເນາະ. ຊື້ເບຍມາແລ້ວກໍ ເອີ ແລ້ວ. ຄັນຊັ້ນແຫຼະ ຊອຍໝາກນາວບີບຮວດຫຼັງມາແລ້ວເນາະ. ເອີ ໄລ່ຊອຍໂລດ. ທິດໜ້າໆກໍມັນວ່າງຢູ່ຕິ ທິດແຖວໜ້າໆໄປ. ອັນກໍວ່ານະ ໝາກກະທຸນຕິດຖົງສົ່ງເນາະ. ເອີ ກະທຸນຕິດຖົງສົ່ງແລ້ວນີ້ ໄວ້ສຳລັບໄລ່ແບ້ ຍິງງົວ ມັນເວົ້າໄປຍາກເລີຍ ຍິງ ມັນຢູ່ໄກແລ້ວ ໄລ່ມັນບໍ່ທັນເດ້. ໃຊ້ຕົວນີ້ ບໍ່ຕ້ອງໃຊ້ໄມ້ແສ້ ຕ້ອງຫິ້ວດຶງໂລດນັ້ນນະ. ໜັງສະຕິກ ໜັງສະຕິກ ຢູ່ລາວເອີ້ນໝາກກະທຸນ. ເອີ ນ້ອຍນີ້ ພະຍາຍາມມາແລ້ວ ນ້ຳຂຶ້ນ ນ້ຳຂຶ້ນນ້ຳລົງ ເຂົາຕ້ອງອັນນັ້ນອີກ. ຮະ? ໄອ້ຕຶດເນາະ. ເອີ ພີ່ນ້ອງນາຢູ່ໃກ້ຄຽງ ເພິ່ນເກັບໝາກແຕງ ຊິໄປຕຳໃຫ້ກິນເພິ່ນວ່າ. ຂອງທຳມະຊາດ ເຮົາບໍ່ໄດ້ປູກເອົາ ທຳມະຊາດເນາະ ບໍ່ໄດ້ມີສານພິດຫຍັງ. ດຽວລໍຊົມກັນເລີຍເນາະ ເຮົາຊິຕຳໝາກແຕງ. ແຕ່ມັນຊິງາມໄປກວ່ານີ້ ໝາກແຕງ ອັນນີ້ເຮົາບໍ່ສີດຢາ ບໍ່ສີດ ເຮົາປູກກິນເອງເຮົາໂດຍສະເພາະ ເຫຼືອກິນເຮົາກໍຂາຍ. ຢູ່ນີ້ເຈົ້າບໍ່ໄດ້ມີຫຍັງຕິນີ້? ມີໝາກຖົ່ວເດ້. ບໍ່ ນ້ຳບໍ່ມີຫຍັງ. ບໍ່ ບໍ່ມີຫຍັງ ອັນນີ້ມີແຕ່ປາໃນໜອງ. ຂົ້ວໄວ້ເລີຍ ຫຼືວ່າ ໂອ້ຍ ເຈົ້າມັກບໍ່ໄດ້ເອົາ ຫຼືວ່າ ນີ້ຕົ້ນໝາກເຜັດ ຕົ້ນໝາກເຜັດ ງາມເນາະ ຍັງກຳລັງຊິດອກນະ ເຫັນບໍ່? ກຳລັງດອກ. ມື້ອື່ນບໍ່ໄດ້ໄປຕົວະ? ຮະ? ບໍ່ໄດ້ໄປຕົວະ? ເຂົາກໍມາຫາຢູ່ ຫາກຊິໃຫ້ແຕ່ເມຍໄປແລ້ວກໍຢ່າເຮົານະ. ເອົາເສົາມັນແນ່ນອນ ບົວແບກເນາະ ຜັກບົວ. ນີ້ກໍ ນີ້ແຫຼະ ຊີວິດແບບທົ່ງນາ. ນີ້ໝ່ອງນັ້ນນະ ສວນຂອງຄົນຂ້າງບ້ານນີ້ແຫຼະ ເພິ່ນປູກໝາກແຕງຂາຍ ໄດ້ຫຼາຍລ້ານຕໍ່ປີເດ້ເພິ່ນນີ້. ປີນີ້ເພິ່ນກຳລັງເບິດນີ້ ກຳລັງກິນມັນນີ້ ເຈົ້າຂອງເພິ່ນນີ້ ຫຼາຍລ້ານກໍແມ່ນແຫຼະ ກໍຂາຍແສນກໍຫຼາຍແສນ ກໍຫຼາຍລ້ານ. ແຕ່ທຳມະຊາດ ເພິ່ນບໍ່ໄດ້ໃສ່ຫຍັງເລີຍນີ້ ໃສ່ປຸ໋ຍຂີ້ໄກ່ ປຸ໋ຍຂີ້ງົວ ແບ້ ມີແບ້. ໃສ່ຫຍັງກິນປາກເຊໂນມື້ນີ້? ໂອ້ຍ ຫຼາຍຢ່າງ ມາກິນເຂົ້າ ມີຕຳໝາກແຕງ ຂົ້ວໄຂ່ ຕົ້ມປາ ປີ້ງປາ. ມາເດີ ຫຼາຍຢ່າງ ມາເດີ ມາກິນເຂົ້າ ເຂົ້າທ່ຽງ ເຂົ້າໜຽວ ຈ້ຳ. ນີ້ຕຽມໂຕໃສ່ສົບມື ຊິໄປເກືອໄກ່ ເກືອໄກ່ໃສ່ຖົງມື ເພື່ອປ້ອງກັນເວລາຄົນເຜືອຫຳ ມັນເຂົ້າເລັບ ເຂົ້າເລັບເຮົານີ້ນະ. ແທ້ຈິງມັນກໍບໍ່ໃສ່ກໍໄດ້ ແຕ່ວ່າເຮົາໃສ່ເພື່ອບໍ່ຢາກໃຫ້ມັນເຂົ້າເລັບເຮົາ ມັນເຂົ້າເລັບມັນດຳ ມັນຈະບໍ່ຫຼໍ່. ໂອເຄ ເຮົາມີນ້ຳແລ້ວກໍເລີຍເອົາໄປສານ້ຳເລີຍ ແລ້ວກໍຊິຍ່າງເຂົ້າມາ ເອົາຫຳ. ຫຳນີ້ ຫຳ ໃສ່ປະມານ ອັນນີ້ ເປັນສາມໜ່ວຍນີ້ ເພາະມັນໃສ່ຫຼາຍ ໜຶ່ງ ສອງ ສາມ ເລືອກເປັນສາມ ນີ້ຮຽບຮ້ອຍ ເຮົາຈະເຂົ້າມານີ້ກ່ອນ ເພາະມີໄກ່ຢູ່ນີ້. ຕົວນີ້ຄອກ ຕົວນີ້ແມ່ນຄອກອັນໂຊນໄກ່ຂາວ. ໄກ່ຂາວຕົວນີ້ ອ້າວ ກິນ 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 ໃຫ້ແດ່ ອ້າວ ອ້າວ ໄປນີ້. ເອົາ ເອົາ ໂອ້ ສູງເນາະ. ບັດນີ້ມັນຊິເຂົ້າໄປຄອກໄກ່ພັນໄຂ່ບັດນີ້. ຫຼັງຈາກນີ້ແລ້ວ ມັນຈະເປັນຫົວອາຫານ ຈະມາເກັບໄຂ່ ຫຼັງຈາກນີ້ມັນຈະມາເຂົ້າມາເກັບໄຂ່ ແລ້ວໃຫ້ຫົວອາຫານ ບໍ່ໃຫ້ວ່າມັນຫຼາຍຢູ່ ບໍ່ໄດ້ມານີ້ ຫົວອາຫານ. ນີ້ຊິເກັບໄຂ່ ຫຼັງຈາກເກືອແລ້ວ ເກັບໄຂ່ ໄດ້ຈັກໄຂ່ມື້ນີ້? ຢູ່ພື້ນກໍມີເນາະ ຢູ່ພື້ນກໍມີ ເກັບຢູ່ເທິງກ່ອນ ຢູ່ເທິງນີ້ ສີ່ໜ່ວຍ. ສີ່ໜ່ວຍ ແລ້ວກໍຢູ່ລຸ່ມພື້ນນີ້ ບາງເທື່ອມັນຖົມໄວ້ ເຫັນບໍ່? ບາງເທື່ອຖົມໄວ້ຊີ້ ນີ້ ມັນຖົມໄວ້ ແລ້ວມັນກໍຖົມໄວ້ຢູ່ແຖວນີ້ ນີ້ ໂອ້ ເຕັມໄວ້ ສີ່ຫ້າໜ່ວຍຄື ມັນຖົມ ໄຂ່ມັນຖົມໄວ້ ເສົາພຸ້ນກໍມີ. ແລ້ວມັນຖົມໄວ້ ເຫັນບໍ່? ເຫັນບໍ່? ຖົມໄວ້ ໄຂ່ມັນຖົມນີ້ ນີ້ ບໍ່? ຕົວນີ້ ຕົວຍາມເບິ່ງ ເບິດລະນີ້ ແຈພຸ້ນ ແຈພຸ້ນ ຢູ່ແຈພຸ້ນເດ້ວ່າ ມັນຢູ່ແຈ ຢູ່ໃນພຸ້ນອີກ ແມ່ນໆ ຫັ້ນເດ້. ໂອ້ຍ ໄປ ໂອ້ຍ ຂ້ອຍເຂົ້າໄປພຸ້ນ ນີ້ ທັງໝົດມື້ນີ້ຈັກໜ່ວຍນີ້? ຫ້າ ເຈັດ 11 ໜ່ວຍ. ຕໍ່ມື້ມັນກໍ 13 11 ຕໍ່ມື້ນະ ມື້ໜຶ່ງນັ້ນນີ້ 11 ໄຂ່ ຕ້ອງເຊື່ອ 13 ແລ້ວ. ໝົດນ້ຳ ໝົດນ້ຳ ໂອ້ຍ ນ້ຳລົ້ນ ນ້ຳລົ້ນ. ໄດ້ 11 ໜ່ວຍມື້ນີ້. ເພື່ອສຳລັບມື້ນີ້ຈົບພິທີເກັບໄຂ່ແລ້ວ ເລືອກໄຂ່ ໄປແລ້ວ ເກັບມາ ມາໂຮມໄວ້. ນີ້ ຕູ້ເກັບໄວ້ນີ້ແຫຼະນີ້. Hey, that's pretty good. ປະມານສີ່ເຕະເດ້ມື້ນີ້ນະ ທັງໝົດນີ້. ໂຕນີ້ໂຕມາໃໝ່ນີ້ ມັນໄດ້ 11 ນີ້ ໝາຍຄວາມວ່ານີ້ ພໍດີສີ່ເຕະເປະ ມັນຍັງອີກໄຂ່ໜຶ່ງ. ຕຽມເຂົ້າມາ. ກິນແບບບໍ່ຫັນໃຈແລ້ວນັ້ນ. ໂອ້ຍ ໂຄດເລີຍເວີຍ.